ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ ເພື່ອນໆທຸກຄົນເນາະ. ມື້ນີ້ບຸນໜັກກະພາມາເຮັດອັນຄ້າງໝາກຖົ່ວພີ່ນ້ອງ. ມື້ນີ້ເຮົາມາສຽບຫຼັກ. ຕອນນີ້ເຮົາກະພັກຜ່ອນຢູ່ເນາະ. ມື້ນີ້ກະໜ້າຈະບໍ່ແລ້ວດອກ ປະມານອີກຕື່ມສອງສາມມື້ພຸ້ນແຫຼະເນາະ. ມື້ນີ້ເຮົາກະຈະມາວາງຫຼັກປະໄວ້ເນາະ ສຽບຫຼັກ. ມື້ອື່ນມາແລ້ວເຮົາກະຈະມາຕອກຂາວເທິງນີ້ພີ່ນ້ອງ. ເຮົາຈະໃສ່ຂາວເທິງມັນພີ່ນ້ອງ. ໃສ່ຍ້າຍພຸ້ນລະພີ່ນ້ອງ ຍ້າຍໄປຈົນສຸດພຸ້ນລະ. ເຮົາປູກໝາກຖົ່ວອັນນີ້ພີ່ນ້ອງ ໝາກຖົ່ວໃຫຍ່ນະ ໝາກຖົ່ວໃຫຍ່ ໝາກຖົ່ວຍາວ ໝາກຖົ່ວອັນແຂງໆຫັ້ນເນາະ. ມື້ນີ້ກະອາກາດດີພີ່ນ້ອງ ບໍ່ຮ້ອນແລ້ວກະບໍ່ໜາວເນາະ ຟ້າມືດຄຶ້ມຢູ່ ເປັນອາກາດຟ້າມືດຄຶ້ມເນາະ ແດດບໍ່ອອກ ຝົນບໍ່ຕົກ ແລ້ວກະອາກາດກະບໍ່ເຢັນປານໃດ ພໍດີຢູ່ພີ່ນ້ອງ. ສ່ຳນີ້ລະເຮັດວຽກກຳລັງພໍດີພີ່ນ້ອງ. ຮ້ອນຫຼາຍກະເຮັດວຽກກະແດດຮ້ອນເນາະ ເມື່ອຍ. ມື້ນີ້ກະອາກາດເປັນໃຈເນາະ. ມື້ນັ້ນກະເຊົາຢູ່ ນັ່ງຢູ່ລົດ ສຽບຫຼັກ ເຮົາຈະຍ້າຍສຽບໄວ້. ໄລຍະຫ່າງເຮົາ 180 ເດີພີ່ນ້ອງ ແມັດໜຶ່ງກັບ 80 ເຊັນເນາະ. ໄລຍະຫ່າງເຮົາສຽບຫຼັກນັ້ນ ແມັດ 80 ແມັດ 80 ຕົວວາງ. ເຮົາຊິແບ່ງເຄິ່ງເນາະ ເຮົາເຮັດໜ້ອຍໜຶ່ງ ພໍມີວຽກເຮັດລະດູໜາວ ຊ່ວງປີໜ້າເຮົາເກັບ ເຮົາແກະໝາກຖົ່ວ. ແຕ່ວ່າຂ້າງນີ້ເຮົາກະຊິປູກຜັກກະຫຼ່ຳປີໃສ່. ອັນນີ້ກະຕູ້ຟັງເພງເອົາເນາະ ເຮົາເອົາຕູ້ຟັງເພງມາຟັງນຳ ເພື່ອບໍ່ໃຫ້ມັນງຽບເຫງົານະ. ມັນຢູ່ປ່າເນາະ ເຮົາມາຟັງໄດ້ເນາະ ຄັນຟັງຢູ່ບ້ານມັນກະ ນັ້ນຄົນຍີ່ປຸ່ນເນາະ ຄົນຍີ່ປຸ່ນເຂົາບໍ່ມັກເຮົາມາຟັງຢູ່ປ່າພີ້. ຫົວໜ້າໃຫ້ມາຟັງຢູ່ສວນນີ້ ຟັງໄດ້ ເພາະວ່າມັນບໍ່ມີຄົນ. ສຽບແຕ່ເຊົ້າແລ້ວມາມື້ນີ້ພີ່ນ້ອງ. ມື້ເຊົ້າມາເຮົາກໍມາຍ້າຍມັດເຫຼັກຂຶ້ນໄວ້ເນາະ ຍ້າຍແລ້ວເຮົາກໍຈະມາສຽບຫຼັກ ຫາກໍໄດ້ແຖວດຽວເນາະ. ນົກເຂົາກໍຫຼາຍຄັກເລີຍພີ່ນ້ອງ ຮ້ອງຈຸກກູຈຸກກູຢູ່ຕາມກົກໄມ້.